ໂອເຄ. ເອົາ ມາ ມື້ນີ້ປອບຊິມາສອນວິທີເບິ່ງລົດໃຫ້ທີມງານອໍນິວຂອງເຮົານີ້ເນາະ. ທັງສີ່ຄົນນີ້ເປັນລູກສິດ ລູກສິດເອກແທ້ໆ ທັງສີ່ຄົນນີ້. ຖາມວ່າລູກສິດສີ່ຄົນນີ້ເບິ່ງລົດເປັນບໍ່? ເປັນຢູ່ໃນລະດັບໜຶ່ງ. ຄັນວ່າມີ 100% ນີ້ກໍຊິໄດ້ຢູ່ປະມານໝ່ອງ 40-50% ເນາະ ຍັງເບິ່ງບໍ່ລະອຽດ. ດຽວມື້ນີ້ຊິມາສອນເພິ່ນ ຊິມາປັ້ນເພິ່ນໃຫ້ເພິ່ນເກັ່ງ ຊິສອນແບບເບິດທຸກຢ່າງ ທຸກລະອຽດນິ້ວ ຊິບໍ່ກັກຫຍັງຈັກຢ່າງ ຊິສອນໃຫ້ແບບວ່າ ເຮົາມີວິຊາເທົ່າໃດ ຊິສອນເພິ່ນເບິດໃນມື້ນີ້. ໃຫ້ແຕ່ລະຄົນຫັ້ນ ທັງສີ່ຄົນນີ້ຫັ້ນເບິ່ງເອົາ. ຊິສອນເທື່ອນີ້ນີ້ເປັນເທື່ອສຸດທ້າຍແລ້ວ ຊິບໍ່ສອນໃຜແລ້ວ ເພາະວ່າຂີ້ຄ້ານ. ແລ້ວກະຊິສອນເທື່ອນີ້ນີ້ຈະເປັນເທື່ອທີ່ລະອຽດທີ່ສຸດ ລະອຽດທີ່ສຸດ ແລ້ວກະຈື່ເອົາ. ແມ່ນໃຜທີ່ວ່າເກັບກຳຂໍ້ມູນໂຕນີ້ໄດ້ ແລ້ວຖືວ່າເກັ່ງເລີຍ. ແລ້ວກະທີ່ເຫຼືອກະມີແຕ່ເຮົາເອົາໄປເບິ່ງປະສົບການເອົາວ່າ ເພາະວ່າລົງພາກສະໜາມໂຕຈິງວ່າມັນເປັນຈັ່ງໃດ ຈັ່ງໃດ ຈັ່ງໃດຫັ້ນນະ. ແຕ່ວ່າຫຼັກໆແລ້ວຊິສອນມື້ນີ້ພິເສດ ພິເສດທີ່ສຸດ ແລ້ວກະລະອຽດທີ່ສຸດ. ມາ ແຕ່ລະຄົນຍ່າງນຳກົ້ນມາ. ເອົາ ສົມມຸດວ່າເຮົາຊິຊື້ລົດຄັນໜຶ່ງນີ້ເນາະ ຫຼັກໆເລີຍແລ້ວເຮົາກະຕ້ອງເບິ່ງກ່ອນ. ເຮົາຢາກຮູ້ວ່າລົດຕຳລົດປີ້ນນີ້ ເຮົາຕ້ອງເບິ່ງປະຕູແຕ່ລະບານກ່ອນເນາະ. ເວລາເຮົາໄຂປະຕູເຂົ້າ ໄຂມາແລ້ວນີ້ ເຮົາກໍຕ້ອງເບິ່ງດູກໂຕນີ້ກ່ອນ. ອັນນີ້ເຮົາບໍ່ຟ້າວໄຂເບິ່ງກໍໄດ້ ເຮົາເບິ່ງດູກໂຕນີ້ກ່ອນນີ້. ຄັນວ່າມັນເປັນຈັ່ງຊີ້ນີ້ ເຮົາຢິກເຂົ້ານີ້ ສະແດງວ່າຍັງເດີມ. ເຖິງເຂົາຊິລ້າງສີມາແລ້ວນີ້ກໍຢ່ານີ້ ລົດນີ້ເຮົາເບິ່ງກໍຮູ້ວ່າມັນລ້າງສີເຮັດສີມາແລ້ວເນາະ ແຕ່ເຮົາຍັງຢິກອັນນີ້ນີ້ ມັນກໍຍັງເຂົ້າຢູ່ ວ່າງ່າຍໆຊະ. ຄັນລົດລ້າງສີມົ້ວซั่ວນີ້ ເຫັນບໍ່ ມັນຊິມີສີຕິດຫຍັງຢູ່ນີ້ຫຼາຍໆ ແຕ່ໂຕນີ້ເຂົາລ້າງສີກໍໂອເຄຢູ່. ເຮົາຕ້ອງຢິກເບິ່ງອັນນີ້ນີ້ ເຮົາຕ້ອງເບິ່ງດູກ ເຮົາຕ້ອງເບິ່ງທຸກເສັ້ນດູກນີ້. ເຮົາເບິ່ງດູກນອກແລ້ວ ເຮົາກໍຕ້ອງມາເບິ່ງດູກໃນພ້ອມນີ້. ນີ້ເຫັນບໍ່ ມັນຈະມີດູກໃນພ້ອມ ເຫັນບໍ່? ບາງຄົນໄດ້ເບິ່ງແຕ່ດູກນອກ ດູກໃນບໍ່ເບິ່ງ. ທີ່ຈິງນະ ໝ່ອງນີ້ເຮົາໄປເບິ່ງລົດນີ້ນະ ໝ່ອງນີ້ນີ້ມີດູກ ແຕ່ເວລາເຮົາມາເບິ່ງໝ່ອງນີ້ນີ້ບໍ່ເຫັນກໍມີ ເພາະມັນຕຳແຕ່ໝ່ອງນີ້ ເຂົ້າໃຈບໍ່? ມັນເຂົ້າແກ້ມນີ້ ເຂົ້າໃຈບໍ່? ເຮົາຕ້ອງເບິ່ງວ່າມັນມີດູກ ເຫັນບໍ່? ນີ້ ດູກແບບນີ້ນີ້ ເຫັນບໍ່? ເອົາເບິ່ງໃກ້ໆ ເອົາເບິ່ງໃກ້ໆນີ້ ນີ້ມັນຈະມີດູກແບບນີ້ນີ້ ເຫັນບໍ່ນີ້? ເຫັນບໍ່? ຫຼັງຈາກເຮົາເບິ່ງໂຕນີ້ແລ້ວ ເຮົາກໍດຶງອັນນີ້ເບິ່ງ. ເວລາເຮົາດຶງເບິ່ງນີ້ ເຮົາກໍເບິ່ງໃນເມັດອາກ ມັນເປັນລັກສະນະແນວນີ້ນີ້ ຖືວ່າເມັດອາກແທ້. ແຕ່ມັນຈະມີເມັດອາກທີ່ວ່າ ເມັດອາກແຕ່ງທີ່ກູພາໄປເບິ່ງມື້ນັ້ນ ເຫັນບໍ່ໂດ? ເມັດອາກສັບ. ເມັດອາກ ເມັດອາກຊ່າງຫວຽດ ວ່າງ່າຍໆຊະ. ສ່ວນຫຼາຍເຫັນຊ່າງຫວຽດມັກເຮັດ ສ່ວນຫຼາຍຊ່າງລາວເຮົາລະເຂົາໂປ້ເລີຍ ໂປ້ເປັນຕູດເປັນຕູດເລີຍ. ແຕ່ວ່າຊ່າງຫວຽດເຂົາຈະເຮັດແບບຕັດຈອດ ບາງທີນີ້ເຂົາຈະຕັດເອົາໂຕເດີມຫັ້ນ ເຂົາຈະຕັດເອົາໂຕເດີມຫັ້ນມາຈອດໃສ່ ວ່າງ່າຍໆຊະ. ເຮົາກໍຕ້ອງເບິ່ງນີ້ ມັນຕ້ອງມີເຫຼັກຊ້ອນກັນນີ້ ເຫັນບໍ່? ນີ້ມີເຫຼັກຊ້ອນກັນສອງອັນນີ້ ບາງໝ່ອງກໍສອງອັນ ບາງໝ່ອງກໍສາມອັນນີ້. ອັນແບບນີ້ນີ້ຖືວ່າເດີມ ເຫຼັກທີ່ວ່າບໍ່ມີສີໂປ້ໃດ ຕ້ອງບໍ່ມີສີໂປ້. ຄັນມີສີໂປ້ສະແດງວ່າບໍ່ເດີມແລ້ວ. ກັບຢ່າງໜຶ່ງທີ່ວ່າເຫຼັກທີ່ເຂົາເຈົ້າຕັດຈອດມາ ມັນຈະມີຮອຍຈອດຢູ່ປະມານນີ້ແຫຼະ ນີ້ ມັນຈະມີຮອຍຈອດຢູ່ປະມານນີ້ ນີ້ ຍາວເຂົ້າມາໃກ້ໆ ແຕ່ລະຄົນນະ ມັນຈະມີຮອຍຈອດຢູ່ປະມານນີ້ບໍ? ປະມານນີ້ ຫຼືວ່າຢູ່ມຸມໃດກໍຢ່າທີ່ເຂົາເຈົ້າຕັດຈອດນີ້ ເຮົາຕ້ອງເບິ່ງ ເຮົາຕ້ອງສ່ອງເບິ່ງລະອຽດວ່າບໍ່ໃຫ້ມັນມີຮອຍຈອດ. ເດີມໆ ຈາກໂຮງງານຈະບໍ່ມີຮອຍຈອດທາງໃນ. ໂດກໍໜ້າຈະຮູ້ຈັກແລ້ວເນາະໂຕນີ້ ຖ້າມັນມີຮອຍຈອດທາງໃນສະແດງວ່າບໍ່ເດີມ. ແລ້ວກໍເມັດອາກນີ້ ດຸມແຕ່ງນີ້ ເຮົາເບິ່ງນີ້ມັນຈະຜິດທຳມະຊາດ ເຂົ້າໃຈບໍ່? ຄືແບບນີ້ນີ້ ໂຮງງານເຫັນບໍ່ນີ້ ເຂົາເຈົ້າແບບປ້ຳມາແບບມົ້ວซั่ວນີ້ ເຫັນບໍ່ນີ້? ສະແດງວ່າໂຮງງານ ເອົາເມັດອາກອັນທີ່ວ່າເຂົາເຈົ້າແຕ່ງມາແລ້ວມັນຈະເປັນແບບ ເຮົາເບິ່ງແລ້ວມັນຈະຜິດທຳມະຊາດໂລດ ມັນຈະບໍ່ຄືແບບນີ້ນະ ເຫັນບໍ່ນີ້? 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 ເຮົາເບິ່ງມັນຈະຜິດທຳມະຊາດໂລດ. ບາງເທື່ອເຂົາເຈົ້າກໍເອົາສະຫວ່ານເຈາະ ສະຫວ່ານເຈາະແລ້ວກໍເຮັດສີ ມັນຫຼາຍແນວ. ມີແນວເຂົາສັບ. ມັນມີແນວເຂົາສັບກໍມີ ເອົາສະຫວ່ານເຈາະແລ້ວກໍເຮັດສີກໍມີ. ເຈີມາຫຼາຍອັນ ອັນນີ້ນະ ປະມານນີ້. ສ່ວນຫຼາຍມືໃໝ່ຢາກເຈີລົດອັນນີ້ເນາະ. ດຸມແຕ່ງນີ້ອັນຕະລາຍ. ຄືພວກໂຕນີ້ເບິ່ງຈົນຈະບໍ່ຮູ້ ຄືບັກແຈັກກີ້ມື້ນັ້ນເຫັນບໍ່ ບອກໃຫ້ວິດີໂອຄໍເບິ່ງລົດປາໂດຄັນນັ້ນຢູ່ຊຽງຂວາງ. ເຈີດຸມແຕ່ງເຫັນບໍ່ ມັນມາບອກວ່າມັນວ່າເດີມ ມັນວ່າໄດ໋. ເດີມກໍເດີມ ວ່າດີແຕ່ເຂົາເອົາກ່ອນ ດີແຕ່ເຂົາເອົາກ່ອນ. ຄັນນັ້ນນະ ບອກໃຫ້ຄໍເບິ່ງ ຄໍເບິ່ງດູ ເຈ້ເກ້ ເດີມບໍ່? ເດີມ ເພິ່ນວ່າເດ້. ບາດແລ້ວມີພໍ່ຄ້າຜູ້ໜຶ່ງເພິ່ນໄປຊື້ມາຢູ່ວຽງປຶບ ແລ້ວໄປເບິ່ງນຳລາວວ່າຊິຂໍປັນລາວ ແລ້ວດຸມແຕ່ງຕັດຈອດຄືວ່ານີ້ລະ. ຖາມວ່າແຈັກກີ້ເດີມ ວ່າແຈັກກີ້ ນີ້ ອັນນີ້ ມານີ້ບາດນີ້ ແລ້ວເຮົາກໍຕ້ອງເບິ່ງນີ້ ເຫັນບໍ່ ນອກຕະຫຼາດນີ້ ນີ້ ເອົາ ມັນມີຮອຍຫັນຮອຍຫຍັງບໍ່ນີ້? ແລ້ວມັນມີຮອຍຫັນຮອຍຫຍັງ ສະແດງວ່າເຂົາເຄີຍແກະ. ຄຳວ່າລົດເດີມແທ້ໆ ອັນນີ້ຈະບໍ່ມີຫັນເລີຍ ເພາະວ່າມັນບໍ່ແມ່ນແນວຊິມາຫັນງ່າຍໆ ອັນນີ້ນີ້ນະ. ແລ້ວກໍເບິ່ງແຕ່ລະບານ ແຕ່ລະຄົນຟັງເອົາເດີ ເທື່ອນີ້ຈະເປັນເທື່ອສຸດທ້າຍແລ້ວກະ ຖ້າວ່າເບິ່ງຈົບຕົວນີ້ໄປແລ້ວ ຖືວ່າເກັ່ງເລີຍລະ. ເຮົາຕ້ອງເກັບກຳຂໍ້ມູນໃຫ້ມັນໄດ້ ເຮົາກໍເບິ່ງດຸມຄືເກົ່າ. ຖ້າລົດລ້າງສີ ສ່ວນຫຼາຍເຂົາລ້າງມົ້ວຊົວ ແລ້ວອັນນີ້ມັນອາດຊິເປັນຮອຍສີຕິດ ສ່ວນຫຼາຍນະ. ເຮົາຕ້ອງເບິ່ງຢູ່ນີ້ ແລ້ວເວລາເຮົາດຶງເບິ່ງຈັ່ງຊີ້ ນີ້ຄືແບບນີ້ນີ້ກໍເດີມນີ້ເນາະ ແຕ່ວ່າເຂົາລ້າງສີໃໝ່ບໍ່ ຮອຍເຂົາຈະຕິດອັນນັ້ນນີ້ ເຫັນບໍ່ ຮອຍເຂົາຈະຕິດສະກອດ ເຫັນບໍ່ ເຫັນບໍ່ນີ້ ເປັນລົດລ້າງສີມານີ້ ຮອຍເຂົາຕິດສະກອດ. ແລ້ວເຮົາຢາກເບິ່ງວ່າລົດຄັນນີ້ສີເດີມບໍ່ ຫຼືວ່າປ່ຽນສີມາ ເຮົາກໍສ່ອງເບິ່ງອັນນີ້ ສ່ອງເບິ່ງຂ້າງໃນນີ້. ຄັນວ່າລົດສີດຳແລ້ວເຂົາມາປ່ຽນເປັນສີນີ້ນະ ທາງໃນນີ້ມັນຈະເຫັນເປັນສີດຳໆໂລດ ຫຼືວ່າສີຂາວໆໂລດ. ເຫັນບໍ່? ສ່ວນຫຼາຍແລ້ວເຂົາມັກປ່ຽນສີດຳມາເປັນສີຂາວ. ເຮົາແນມເບິ່ງທາງໃນນີ້ມັນຈະເຫັນໂລດວ່າອັນນ່າ ເປັນສີດຳຢູ່ ແຕ່ວ່າທາງນອກນີ້ເປັນສີຂາວ ແຕ່ວ່າເຮົາແນມເບິ່ງໃນນີ້ຍັງເຫັນເປັນສີຂາວຢູ່ ເປັນສີດຳຢູ່ ເຫັນຕິ? ຫຼັງຈາກເຮົາເບິ່ງຕົວນີ້ແລ້ວເນາະ ເຮົາກໍມາເບິ່ງອັນນີ້ນຳບາດນີ້ ເບິ່ງຂ້າງນີ້ນຳບາດນີ້. ນີ້ ເຮົາຢາກຮູ້ວ່າມັນຕັດຈອດແນວຫຍັງບໍ່ ເຮົາກໍເບິ່ງ ເຫັນບໍ່ນີ້? ນີ້ ຄັນວ່າມັນເປັນສາມອັນຕິດກັນຈັ່ງຊີ້ແລ້ວ ສະແດງວ່າເດີມນີ້ ເຫັນບໍ່? ນີ້ ເຫັນບໍ່ນີ້? ມັນຈະມີສາມອັນຕິດກັນຂອງໂຮງງານນີ້. ຄັນວ່າພວກນັ້ນເຂົາເຈົ້າເຮັດມາ ມັນຈະຕັດຈອດ ມັນຈະມີຮອຍຈອດ. ເຮົາຕ້ອງເບິ່ງ ເຮົາບໍ່ແມ່ນເຮົາໄຂ ເຮົາຊິເບິ່ງແຕ່ອັນນີ້ເດ້ ບໍ່ແມ່ນເຮົາໄຂ ເຮົາຊິເບິ່ງແຕ່ເມັດອັນນີ້ນະ. ເມັດອັນນີ້ມັນສາມາດເຮັດໄດ້ ອັນທີ່ວ່າພວກຊ່າງຫວຽດເຮັດຫັ້ນນະ. ເມັດອັນນີ້ນີ້ຄືປົກກະຕິເລີຍ ເພາະວ່າເຂົາເຈົ້າຕັດເອົາທາງນອກເດ້ ແຜ່ນທີ່ວ່າລົດຄັນທີ່ມັນເດີມ ແລ້ວມາໃສ່ລົດຄັນທີ່ມັນຕຳມັນປີ້ນ ມັນກໍເຫັນເປັນຈັ່ງຊີ້ຄືເກົ່າເນາະ ອັນທີ່ວ່າດຸມແຕ່ງຫັ້ນນະ. ແລ້ວຄັນເຮົາຢາກຮູ້ວ່າມັນເດີມແທ້ບໍ່ ເຮົາກໍຕ້ອງມາເບິ່ງອັນນີ້ນີ້ ມັນບໍ່ມີຮອຍຈອດຈັ່ງຊີ້ ສະແດງວ່າເດີມນີ້ ເຫັນບໍ່? ເຫັນບໍ່? ນີ້ ສະແດງວ່າດຸມເດີມ. ເບຍເຄີຍເຫັນແລ້ວບໍ່ ດຸມແຕ່ງ? ເຄີຍ. ເຄີຍເຫັນແລ້ວແມ່ນບໍ່? ມັນມີຮອຍຈອດບໍ່? ແມ່ນ. ໂດເຄີຍເຫັນແລ້ວ. ແຈັກກີ້ໄດ້ເຄີຍເຫັນແລ້ວບໍ່? ທີ່ພາໄປເບິ່ງປາໂດມື້ນັ້ນເນາະ. ຊາຍເດ້? ຍັງບໍ່ເຄີຍ. ຊາຍຍັງບໍ່ເຄີຍ. ດຽວມື້ໜ້າພາໄປເບິ່ງ. ນີ້ ເຮົາເບິ່ງເທິງໆແລ້ວ ເບິ່ງທາງນີ້ແລ້ວ ເຮົາກໍມາເບິ່ງທາງນີ້ອີກບາດນີ້. ວ່າງ່າຍໆກໍຄື ເຮົາຊິເບິ່ງແຕ່ໝ່ອງນີ້ກໍບໍ່ໄດ້ ເພາະວ່າລົດນີ້ມັນບໍ່ແມ່ນຊິປີ້ນແຕ່ໝ່ອງນີ້ ບາງເທື່ອປີ້ນແຕ່ເທິງກໍດຸມທາງເທິງຫາຍ ທາງລຸ່ມຍັງເຫຼືອ ເຫັນບໍ່? ຂ້າງນີ້ເຮົາເບິ່ງແລ້ວ ເຮົາກໍມາເບິ່ງຂ້າງນີ້ບາດນີ້ ເຫັນບໍ່ນີ້? ເຮົາກໍເບິ່ງຄືເກົ່າຫັ້ນແຫຼະນີ້ ເຮົາເບິ່ງທາງນີ້ແລ້ວວ່າມັນດຸມມັນຄົບເນາະ ເຮົາກໍມາສ່ອງເບິ່ງຈັ່ງຊີ້ນີ້ ເຫັນບໍ່ນີ້? ນີ້ ຄັນວ່າອັນນ່າ ມັນມີຮອຍ ຄັນວ່າມັນຕຳມັນຫຍັງ ມັນຊິມີຮອຍຈອດຢູ່ຈັ່ງຊີ້. ດຽວນີ້ມາເບິ່ງ ນີ້ຊາຍ ມານີ້ ນີ້ ມັນຊິມີຮອຍຈອດຢູ່ຕາມຫຼ່ຽມນີ້ ຄັນວ່າມັນບໍ່ເດີມຫັ້ນນະ ວ່າງ່າຍເຂົາເຈົ້າຕັດຈອດອັນນີ້ເຫັນບໍ່? ມັນຈະມີຮອຍຈອດ ຮອຍຈອດ ຮອຍຈອດຢູ່ເປັນຈຸດເປັນຈຸດ. ມັນຍຶດເມັດອາກມັນ. ແມ່ນ. ແຕ່ຖ້າເດີມເຂົາບໍ່ຈອດເລີຍ. ມັນຍຶດເອງເລີຍ. ເຮົາຕ້ອງເບິ່ງໃຫ້ລະອຽດ. ບໍ່ ອັນນີ້ຕ້ອງຟັງເຮັດ. ຫຼັງຈາກເຮົາເບິ່ງແລ້ວນີ້ ໄປໄຂອັນນັ້ນມາ ໄຂຝາຖັງນ້ຳມັນ. ນີ້ເຮົາກໍໄຂເບິ່ງອັນນີ້ນຳນີ້ ບາງເທື່ອນີ້ໝ່ອງນີ້ເດີມ ແຕ່ເວລາເຮົາໄຂເບິ່ງອັນນີ້ນີ້ ອັນນີ້ຕຳມາແລ້ວກໍມີ ເຂົ້າໃຈບໍ່? ຫຼາຍຄັນແລ້ວທີ່ອ້າຍເຈີມາ. ນີ້ ເຮົາໄຂເບິ່ງອັນນີ້ນີ້ ແບບໝຸ່ນໄປເລີຍນະ ນີ້ນະ ເປັນຮອຍສີໂປ້ເປັນຫຍັງໄປເລີຍກໍມີນີ້. ຖ້າມັນເປັນເມັດອາກຈັ່ງຊີ້ ສະແດງວ່າເດີມໝ່ອງນີ້ນີ້ ເຫັນບໍ່? ເພາະວ່າໝ່ອງນີ້ນີ້ເຮົາບໍ່ຮູ້ເດ້ ຄັນເຂົາໂປ້ເຂົາເຈົ້າອັດ ມັນກໍເປັນຊີ້ ມັນບໍ່ເຫັນນີ້ ເຂົາເຈົ້າໂປ້ກໍລຽບເລີຍ ມັນບໍ່ສາມາດເບິ່ງໄດ້. ສົມມຸດວ່າມັນຕຳເຂົ້າໝ່ອງນີ້ນະ ເຮົາຕ້ອງໄດ້ໄຂເບິ່ງອັນນີ້ອອກມາ ແລ້ວເບິ່ງທາງໃນນີ້ ວ່າມັນເດີມບໍ່ ມັນຫຍັງ. ແລ້ວກໍໄຂອັນນີ້ບາດນີ້ ໄຂດ້ວຍອັນນີ້ ດຽວ ກົດລັອກເບິ່ງ. ເຮົາກໍຕ້ອງໄຂເບິ່ງປະຕູທາງຫຼັງນຳ ເຮົາຈະຂ້າມບໍ່ໄດ້ ເພາະວ່າບາງທີລົດມັນບໍ່ຕຳບໍ່ເປັນ ແຕ່ວ່າມັນຕຳທ້າຍມາກໍມີ. ເຮົາກໍດຶງເບິ່ງ ອັນນີ້ຄືວ່າຫັ້ນແຫຼະ ໄຂມາເຮົາກໍດຶງເບິ່ງ ອັນນີ້ກໍເບິ່ງຄືກັນຫັ້ນແຫຼະ ວ່າມັນມີຮອຍ ມັນມີຊ້ອນກັນບໍ່ນີ້. ແຕ່ວ່າເຮົາເບິ່ງແລ້ວມັນຄືສີໂປ້ເນາະ ທີ່ຈິງບໍ່ແມ່ນ ຂີ້ມີຫຍັງກິນນະ ທີ່ຈິງນະ ມັນຈະເປັນຂີ້ໝ້ຽງ ວ່າຍັງໄງຊະ ຕົວນີ້ນະ ຂີ້ໝ້ຽງກິນ ເຫັນບໍ່ນີ້ ມັນຈະເດີມ ເຫັນບໍ່ ເດີມເລີຍ ມັນເປັນຈັ່ງຊີ້ນີ້ ເຫັນບໍ່. ແຕ່ວ່າຂີ້ໝ້ຽງມັນກິນຊື່ໆ ແຕ່ບາງເທື່ອເຮົາຊິອັນນ່າ ເບິ່ງບາງທີ ໂອ້ ມັນເປັນຈັ່ງຊີ້ແລ້ວມັນຊິຕຳບໍ່ຊີ້ນະ ທີ່ຈິງບໍ່ແມ່ນ. ທີ່ຈິງໝ່ອງນີ້ນະ ທາງຫຼັງນີ້ມັກຂີ້ໝ້ຽງກິນ. ແມ່ນແລ້ວ ມັນຄືອັນເປື້ອນນີ້. ເປັນຂີ້ດິນ. ມັກຂີ້ໝ້ຽງກິນ ແລ້ວມັນຈະເປັນແບບຮອຍທີ່ວ່າກາວຫັ້ນນະ ຮອຍທີ່ວ່າກາວ ວ່າງ່າຍໆ ກາວມັນຖືກກັບອັນນີ້ແລ້ວມັນມັກຂີ້ໝ້ຽງກິນ. ແລ້ວເຮົາກໍມາເບິ່ງໝ່ອງນີ້ນີ້ ເຫັນບໍ່ນີ້ ເຫັນບໍ່ນີ້ ເອົາມັນເດີມນີ້ ເຫັນບໍ່ນີ້ ເຫັນບໍ່ນີ້ ມີຊິລິໂຄນ ເຮົາກໍຢິກເບິ່ງ ຢິກເບິ່ງນີ້ ບາງທີມັນເປັນຊິລິໂຄນແຕ່ງເດ້ ແມ່ນບໍ່? ເຮົາກໍຕ້ອງຢິກເບິ່ງນີ້ ເຫັນບໍ່ນີ້ ນີ້ ເຮົາກໍຕ້ອງເບິ່ງວ່າງ່າຍໆ ເສັ້ນອັນນີ້ນະ ມັນບົ່ງບອກໃຫ້ເຮົາໄດ້ເລີຍວ່າຕຳບໍ່ຕຳນີ້. ສົມມຸດວ່າເສັ້ນອັນນີ້ຫາຍນີ້ ສະແດງວ່າມັນຕຳມາ ວ່າງ່າຍໆຊະນີ້. ເຮົາເບິ່ງ ຕ້ອງເບິ່ງເສັ້ນ ເຫັນບໍ່ນີ້ ເສັ້ນນີ້ສະແດງວ່າເດີມນີ້ ເຮົາເບິ່ງ ເຫັນບໍ່ ເດີມເບິດນີ້ ເຫັນບໍ່ນີ້. ເຮົາໄຂອອກມາ ເຮົາເບິ່ງເສັ້ນຕົວນີ້ກ່ອນ ແລ້ວເບິ່ງອັນນີ້ແລ້ວເນາະ ເຮົາກໍມາເບິ່ງພວກເມັດອາດຢູ່ນີ້ ນີ້ ນີ້ ເມັດອາດຍັງຄົບນີ້ ເຫັນບໍ່ນີ້ ເຫັນບໍ່ນີ້ ມັນຈະມີເມັດອາດແຕ່ລະຈຸດ ແຕ່ລະຈຸດນີ້ ເຫັນບໍ່ນີ້ ເຫັນບໍ່ ເມັດອາດນີ້ ເມັດອາດແທ້ໄດ໋ນີ້ ເຫັນບໍ່ ເມັດອາດແທ້ ຕັ້ງແຕ່ວ່າເຂົາລ້າງສີມາແລ້ວ ນີ້ ເຮົາເບິ່ງຟາກນີ້ ອັນນີ້ເຫັນບໍ່ ເຮົາກໍເບິ່ງ ຈະມີເມັດອາດທຸກອັນ ທຸກອັນ ນີ້ກໍຄືວ່າຫັ້ນແຫຼະ ສົມມຸດວ່າເຮົາບໍ່ແນ່ໃຈ ເຮົາຈັ່ງດຶງເບິ່ງ ອັນນີ້ນະ ເຮົາຈັ່ງດຶງເບິ່ງ ເຫັນບໍ່ ນີ້ ເຂົາເຈົ້າລ້າງສີມາແລ້ວ ມັນອັນນັ້ນ ມັນກໍມີຮອຍສີໂປ້ສີຫຍັງແດ່ ແຕ່ວ່າມັນຫາກດູກມັນຍັງເດີມເບິດ ວ່າງ່າຍໆຊະ. ລົດນີ້ນະ ແຕ່ເຮົາເຫັນຈັ່ງຊີ້ແລ້ວ ເພາະວ່າທາງຫຼັງນີ້ມັນຈະບໍ່ງາມເທົ່າທາງໜ້າ ທາງໜ້ານີ້ມັນຈະບໍ່ເປັນຂີ້ໝ້ຽງຊີ້ເລີຍ ແມ່ນບໍ່? ບາງເທື່ອເຮົາຊິຄິດວ່າມັນຕຳ ທີ່ຈິງບໍ່ແມ່ນ. ເຮົາກໍເບິ່ງອົງປະກອບໂດຍລວມຫຼາຍໆ ເຮົາກໍຕ້ອງເບິ່ງເມັດອັນນີ້ນຳ. ຄັນເມັດອັນນີ້ຫາຍ ສະແດງວ່າຕຳມາລະ. ນີ້ ຄັນເມັດອັນພວກຂ້າງໆນີ້ຫາຍ ສະແດງວ່າຕຳມານີ້. ບາງເທື່ອມັນຕຳບໍ່ເຂົ້າຮອດໃນກໍມີເນາະ. ເມັດອັນນີ້ນີ້ຍັງຄົບເບິດ ຍັງຄົບເບິດ. ບາງທີມັນຕຳແບບນີ້ ອັນນີ້ມັນກໍຫາຍ ແຕ່ຄັນເຂົາບໍ່ປ່ຽນຫັ້ນນະ ຄັນເຂົາໂປະເອົາຊື່ໆ ນະ. ຫຼັງຈາກເຮົາເບິ່ງອັນນີ້ແລ້ວ ເຮົາກໍຕ້ອງເບິ່ງສະພາບນຳ ວ່າອັນນີ້ມັນງາມບໍ່ນີ້ ເຫັນບໍ່? ວ່າງ່າຍໆ ເຮົາເບິ່ງສະພາບໂດຍລວມ ບໍ່ແມ່ນວ່າເຮົາຊື້ລົດແລ້ວເຮົາຊິເບິ່ງວ່າຕຳ ຫຼືປີ້ນຈັກດີແລ້ວພໍ. ເຮົາຕ້ອງເບິ່ງສະພາບໂດຍລວມວ່າເຮົາຕ້ອງໄດ້ເກັບຫຍັງແດ່ລົດນີ້ນະ. ຄືແບບນີ້ນີ້ເນາະ ສະແດງວ່າໂອເຄນີ້ ນີ້ ນີ້ ເຮົາຕ້ອງເບິ່ງນີ້ ຂ້າງໆນີ້ນຳນີ້ ເພດານ ເບິ່ງຂ້າງນີ້. ບາງເທື່ອລົດເຂົາເຈົ້າແກ່ເຄື່ອງໜັກແກ່ໄມ້ນີ້ ມັນຊິສີກັບອັນນີ້ນີ້ ມັນຊິສີກັບອັນນີ້ ໃຫ້ອັນນີ້ເກົ່າ ເຮົາກໍໄດ້ມາເຮັດຄືເກົ່າ. ບາດນີ້ບໍ່ມີຂາຍອີກບາດນີ້ ອັນນີ້ນະ. ໄປຫາສັ່ງເອງບໍ່? ຫາສັ່ງກໍບໍ່ມີແຫຼະ ຫາຍາກແຫຼະ ອັນນີ້ນະ ມັນບໍ່ໄດ້ຄືອາໄຫຼ່ທົ່ວໄປ. ຄັນເຮັດສີກໍບໍ່ງາມບາດນີ້. ປະມານນີ້ ເຮົາຕ້ອງເບິ່ງສະພາບນຳ ບໍ່ແມ່ນເຮົາຊິເບິ່ງວ່າມັນຕິດຕຳປີ້ນ ແລ້ວກໍພວກຕາເຕີນີ້ ເຮົາກໍເບິ່ງວ່າມັນແຕກບໍ່ ບໍ່ແຕກ. ຄັນວ່າມັນແຕກມັນຫຍັງ ເຮົາຂໍຫຼຸດລາຄາເຂົາລົງເວລາໄປຊື້ລົດນະ. ແລ້ວກໍເບິ່ງຢາງອີກບາດນີ້ ນີ້ຢາງນີ້ ມັນອັນນັ້ນບໍ່ນີ້ນະ ມັນຍັງໃຊ້ໄດ້ດົນບໍ່? ເຮົາຊື້ມາເຮົາຕ້ອງໄດ້ປ່ຽນບໍ່ ຫຼືວ່າເຮົາຊິໃຊ້ຢາງໂຕນີ້ເລີຍ? ເຮົາຕ້ອງເບິ່ງໃນນີ້ອີກ. ແມັກ ສີລົດ ສະພາບພາຍນອກ ໝ່ອງໃດເປັນຕາເກັບ ຄືແບບຊີ້ ໂອ້ ມັນສີໂປກແລ້ວຊີ້ນະ ເຮົາກໍຄິດລາຄາໃນໃຈເຮົາແລ້ວວ່າຕ້ອງໄດ້ເຮັດສີ. ວ່າງ່າຍໆຊະນີ້ ເຮົາຕ້ອງເບິ່ງ ບໍ່ແມ່ນເຮົາຊິເບິ່ງ ຊື້ລົດນີ້ ບໍ່ແມ່ນເຮົາຊິເບິ່ງວ່າຕຳຫຼືປີ້ນ ບໍ່ແມ່ນເລີຍ. ນີ້ ອັນນີ້ກໍເບິ່ງຄືກັນນີ້ແຫຼະ ເບິ່ງຄືກັນກັບຟາກນັ້ນ ເຮົາກໍດຶງເບິ່ງ ດຶງຂ້າງນີ້ ດຶງຂ້າງນີ້ເບິ່ງ ວ່າງ່າຍໆຊະ ຂ້າງນີ້ເຮົາກໍຕ້ອງເບິ່ງທຸກບານ ນີ້ ເບິ່ງທຸກບານ ເບິ່ງຄືກັນກັບຟາກນັ້ນແຫຼະ. ແລ້ວກໍເບິ່ງນັອດອັນນີ້ນີ້ ເຫັນບໍ່ນີ້ ລົດນີ້ມັນເຄີຍລ້າງສີ ເຄີຍແກະມານີ້ ມັນຈະມີຮອຍຂັນຈັ່ງຊີ້ລົດນີ້ ມາເບິ່ງໃກ້ໆ ມາເບິ່ງໃກ້ໆ ແຕ່ລະຄົນ. ນີ້ເຫັນບໍ່ນີ້ ນັອດນີ້ມັນຈະມີເຄີຍຫັນເຄີຍແກະມານີ້ ລົດລ້າງສີນີ້. ວ່າງ່າຍໆ ໝ່ອງນີ້ນະ ຄັນລົດມັນເດີມແທ້ໆນີ້ນະ ຄັນວ່າບໍ່ເຄີຍຫັນ ລົດອັນນີ້ນີ້ເຂົາບໍ່ຫັນຈັກເທື່ອ. ບໍ່ຄືຝາກະໂປງເດ້ ຝາກະໂປງມື້ນີ້ເຂົາຫັນແກະປ່ຽນນັ້ນປ່ຽນນີ້ ເຫັນບໍ່? ນີ້ ມັນຕ້ອງໄດ້ເບິ່ງ. ຄັນວ່າອັນນີ້ຫັນລະ ສະແດງວ່າລົດນີ້ເຄີຍແກະລ້າງສີມາ ຫຼືວ່າເຄີຍຕຳມາແລ້ວ. ໝ່ອງນີ້ມັນບໍ່ແມ່ນວ່າຊິຫັນກໍໄດ້ງ່າຍໆ ເຂົາບໍ່ຮູ້ຊິຫັນເຮັດຫຍັງ ເຂົ້າໃຈບໍ່? ແລ້ວກໍເບິ່ງ ສ່ວນບໍ່ໄຟຟ້າຂ້າງນີ້ ເຮົາກໍຕ້ອງກວດເບິ່ງວ່າບໍ່ໄຟຟ້າມັນຍັງໄດ້ບໍ່. ບາງທີບໍ່ໄຟຟ້າເພກໍມີ ຖ້າມັນເປັນບໍ່ໄຟຟ້າຫັ້ນນະ. ເຮົາກໍຕ້ອງກວດເບິ່ງ ຖ້າວ່າມີບໍ່ໄຟຟ້າຂ້າງນີ້ ເຮົາຕ້ອງກົດເບິ່ງ. ສ່ວນຫຼາຍມັນຈະມີແຕ່ຂ້າງຄົນຂັບເນາະ ຂ້າງຄົນຂັບເວລາເຮົາຊິລໍ ເຮົາໄດ້ກົດເບິ່ງຢູ່ແລ້ວແມ່ນບໍ່? ແຕ່ຖ້າມັນມີຂ້າງຂວານຳ ເຮົາກໍຕ້ອງກົດເບິ່ງວ່າມັນໄດ້ບໍ່ ບໍ່ໄຟຟ້ານີ້. ຄັນບໍ່ໄດ້ເຮົາກໍ ໂອ້ ບໍ່ໄຟຟ້າເພ ເຮົາກໍຕ້ອງໄດ້ສ້ອມໃຫ້ລູກຄ້າເວລາເຮົາມາຂາຍ. ແລ້ວກໍມາເບິ່ງຂ້າງໜ້າບາດນີ້. ດຽວເບິ່ງອັນນີ້ກ່ອນ ເບິ່ງອັນນ່າ ທາງເທິງນີ້ກ່ອນ. ເຮົາກໍຢຽບນີ້ ເບິ່ງນີ້ ຄັນວ່າລົດປີ້ນລົດຫຍັງນີ້ ທາງເທິງມັນຈະບໍ່ແມ່ນຮູບເດີມ ວ່າງ່າຍໆຊະນີ້ ເຫັນບໍ່? ດູກເດີກມັນກໍຍັງຄົບ ສະແດງວ່າເດີມ ວ່າງ່າຍໆ. ຖ້າຄັນວ່າຫຼັງຄາມັນເປັນຄືນລະ ມັນກໍມີສອງກໍລະນີ ເຂົາເຈົ້າເຄີຍເຮັດສີມາ ແລ້ວກະອັນນ່າ ມັນເຄີຍປີ້ນມາເນາະ. ໄຂຝາກະໂປງດູ ຕົວຕາມໜ້ານີ້ ເຂົາສາມາດແກ້ໄດ້ງ່າຍທີ່ສຸດ ຕາມໜ້ານີ້. ບາງທີນີ້ ມັນຕຳແຕ່ທາງໜ້າມາໜ້ອຍໜຶ່ງ ພວກໂຕອາດຈະເບິ່ງບໍ່ເຫັນ ເພາະວ່າມັນຕຳໜ້າມາ ມັນຕຳແຕ່ຄານ ວ່າງ່າຍໆຊະ. ອັນນີ້ມັນເດີມ ອັນນີ້ມັນເດີມເນາະ ມັນຕຳແຕ່ຄານນີ້ມານີ້ ພວກໂຕກໍອາດຈະເບິ່ງບໍ່ອອກ. ຕົວນີ້ຕ້ອງໃຊ້ປະສົບການຕົວຈິງ ຕ້ອງເກັ່ງແທ້ໆ ຈັ່ງເບິ່ງອອກ. ສົມມຸດວ່າມັນຕຳໜ້ານີ້ ຝາກະໂປງຂ້າງໜ້ານີ້ມັນຖືກຢູ່ແລ້ວ ແຕ່ວ່າເຂົາປ່ຽນໃໝ່ຝາກະໂປງນີ້ ເຮົາກໍຕ້ອງເບິ່ງວ່າຝາກະໂປງນີ້ມັນເປັນຝາກະໂປງເດີມບໍ່ເນາະ. ຄັນຝາກະໂປງເດີມມັນຈະມີຮອຍແບບວ່າ ມັນຈະມີແບບວ່າອັນນ່າ ໂຕໜັງສືບໍ ຫຼືວ່າພວກຫຍັງກໍເບວ ແມ່ນຫຍັງມັນຫັ້ນນະ ທີ່ວ່າມັນເປັນສະຕິກເກີຕິດແມ່ນຫຍັງຫັ້ນນະ ມັນຈະມີດອກ ລົດແຕ່ລະລຸ້ນມັນຈະມີ. ແລ້ວກໍເຮົາກໍເບິ່ງຕົວ R ຕົວ L ແມ່ນຫຍັງນີ້ນັ້ນ ບໍ່ໃຫ້ມັນຫາຍຊີ້ນະ. ມັນມີຕົວ R ຕົວ L ຂ້າງນີ້ R ຂ້າງນີ້ L ບໍ ຊີ້ນະ ມັນຈະມີຈັ່ງຊີ້. ສົມມຸດວ່າລົດອັນນ່າ ສົມມຸດວ່າລົດນີ້ເຮົາເບິ່ງປຶບ ເຮົາກໍຕ້ອງເບິ່ງຊີ້ເລີຍ. ເຮົາໄຂຕູ້ຂຶ້ນມາປຶບ ເຮົາເບິ່ງອັນນ່າ ວ່າມັນມີອັນຮ່ອງຊິລິໂຄນບໍ່ ໝ່ອງນີ້ ທັງສອງຂ້າງເນາະ. ເຮົາກໍເບິ່ງຮ່ອງຊິລິໂຄນ ແລ້ວກໍຝາກະໂປງບໍ່ຫັນ ແລ້ວເຮົາກໍເບິ່ງພວກນີ້ບາດນີ້ ດຽວເບິ່ງພວກນີ້ວ່າມັນອັນນ່າ ມີຮູບ ມັນເຂົ້າຮູບເດີມມັນບໍ່ ມັນສີເດີມບໍ່ນະ. ຄັນວ່າມັນສີບໍ່ເດີມກໍຄືແນວນີ້ແຫຼະນີ້ ເຫັນບໍ່ນີ້ ມັນມີສີໂປ້ສີຫຍັງນີ້ ເຫັນບໍ່ ສະແດງວ່າບໍ່ເດີມແລ້ວ. ແລ້ວເຮົາກໍສ່ອງໄປທາງລຸ່ມບາດນີ້ ນີ້ ສ່ອງມາທາງລຸ່ມໝ່ອງນີ້ ເຫັນບໍ່? ໄປ ເອົາໄປ ກົດໃຫ້ແຕ່ລະຄົນເອົາມາເບິ່ງ. ນີ້ ສ່ອງເບິ່ງທາງລຸ່ມມາໝ່ອງນີ້ ເຫັນບໍ່? ຄັນວ່າມັນຕຳອີ່ຫຍັງມາ ມັນຈະມີຮອຍແບບ ວ່າງ່າຍໆ ຄັນມັນຕຳມານີ້ ມັນຈະມີຮອຍ ເຂົາເກັບບໍ່ລະອຽດດອກ ຢູ່ທາງລຸ່ມນີ້ນະ. ຄືໂຕນີ້ນີ້ມັນຕຳນະ ເຫັນບໍ່? ມັນຈະເປັນຮອຍເຮັດໃໝ່ເບິດ ເຫັນບໍ່? ນີ້ເຮົາຕ້ອງເບິ່ງ ສັງເກດເບິ່ງອັນນີ້ນີ້ ເຫັນບໍ່ນີ້? ເຮົາແນມເບິ່ງຊິ ເຮົາຮູ້ແລ້ວນີ້ວ່າມັນຕຳ ເຫັນບໍ່ນີ້? ຄັນວ່າໂຕທີ່ວ່າມັນບໍ່ຕຳ ມັນເດີມ ມັນຈະແຫ້ງໆ ຄີນໆ ເລີຍ ໝ່ອງແຖວນີ້ນະ ມັນຈະແບບບໍ່ເຄີຍຂະຫຍັບ. ແລ້ວກໍເມັດອາດມັນນີ້ຈະຍັງຄົບ ນີ້ເມັດອາດແບບນີ້ນີ້ ເຫັນບໍ່ນີ້? ມັນຈະຍັງຄົບ ແຕ່ວ່າອັນນີ້ນະ ມັນຕຳມາແລ້ວ ເມັດອາດມັນຫາຍໄປລະ ນີ້ເຫັນບໍ່? ເຮົາຕ້ອງເບິ່ງອັນນີ້ ແລ້ວກໍເຮົາຕ້ອງເບິ່ງອັນນີ້ນຳ ນີ້ເຫັນບໍ່? ເຮົາຕ້ອງ ວ່າຫຍັງ ສ່ວນຫຼາຍເຮົາຢາກເບິ່ງອອກນີ້ ເຮົາເບິ່ງຄານອັນນີ້ ຄັນມັນກົມໆ ນັ້ນນີ້ລະຢາກແມ່ນໂລດລະ. ນີ້ຮະ ເຫັນບໍ່? ຄັນມັນກົມໆ ນັ້ນນີ້ລະຢາກແມ່ນໂລດລະ ເພາະວ່າມັນ ນີ້ໆ ຄັນໂຕເດີມມັນຈະເປັນແບບປະມານນີ້ ນີ້ໆ ເຫັນບໍ່? ມັນຈະເປັນແບບປະມານນີ້ ຄັນໂຕເດີມມັນຫັ້ນນະ. ອັນນີ້ເວົ້າໝ່ອງເດີມນີ້ ເຫັນບໍ່? ມັນຈະເປັນແບບປະມານນີ້ ມັນຈະບໍ່ກົມໝູຫຼູດຈັ່ງຊີ້ ນີ້ ກົມແບບນີ້ສະແດງວ່າເຂົາເຮັດໃໝ່ນີ້ ເຫັນບໍ່? ນີ້ຮະ ເຮັດໃໝ່ນີ້ຮະ ນີ້ເຮັດໃໝ່. ເຮົາເບິ່ງມັນກົມ ມັນຜິດຮູບ ວ່າງ່າຍຊະ. ບາງທີມັນຕຳແຕ່ຂ້າງນີ້ ເຮົາແຮ່ງເບິ່ງງ່າຍ ເຮົາເບິ່ງຂ້າງນັ້ນກັບຂ້າງນີ້ໃສ່ກັນເລີຍ. ຂ້າງນັ້ນມັນເປັນຈັ່ງໃດ ຂ້າງນີ້ມັນກໍຕ້ອງຄືກັບຂ້າງນັ້ນ ເຫັນບໍ່? ຄັນວ່າຂ້າງນີ້ມັນເປັນແນວນີ້ ຂ້າງນັ້ນລະພັດເປັນຫຼ່ຽມ ເປັນສັນ ແມ່ນຫຍັງຄົບເບິດ. ຂ້າງນີ້ມັນເປັນກົມໆຢູ່ ສະແດງວ່າຕຳຂ້າງນີ້ມາແລ້ວ. ເຮົາຕ້ອງເບິ່ງໄລ່ເລ່ຍໃສ່ກັນ ທັງສອງຂ້າງມັນຈະຄືກັນ. ນີ້ເຮົາກໍເບິ່ງອັນນີ້ນຳນີ້ ບາດນີ້ເຫັນບໍ່? ເບິ່ງວ່າມັນ ສີມັນນຽນບໍ່? ມັນເປັນສີເດີມຈາກໂຮງງານບໍ່? ໂຕນີ້ນີ້ຈະເບິ່ງຍາກ. ມັນຈະມີແບບທີ່ວ່າລົດນີ້ເຄີຍຕຳໜ້າມາແລ້ວເນາະ ແລ້ວເຂົາເຈົ້າໄປໂປ້ໄປເຮັດສີງາມໆ ແລ້ວບາດນີ້ເຂົາຂາຍໄປ ແລ້ວກໍເຂົາຊື້ໄປໃຊ້ຫຼາຍປີແລ້ວ ເຂົາຊື້ໄປໃຊ້ຫຼາຍປີແລ້ວ ແລ້ວບາດນີ້ ມັນຈະສີເກົ່າເນາະ ເຂົາຊື້ໄປໃຊ້ຫຼາຍປີແລ້ວ ບາດນີ້ຂີ້ຝຸ່ນຂີ້ຫຍັງມັນປົກເບິດແລ້ວບາດນີ້ ເຮົາກໍບໍ່ສາມາດເບິ່ງໄດ້. ເບິ່ງອອກໄດ້ຍາກຂະໜາດວ່າມັນຕຳໜ້າບໍ່ ມັນຫຍັງບໍ່ນີ້ນະ ເຈົ້າບໍ່? ເພາະວ່າເຮົາເບິ່ງຍາກ ຢ້ານວ່າຂີ້ຝຸ່ນນີ້ນະ ມັນມາປົກສ່ວນຫຼາຍຫັ້ນນະ ເຮົາລະເບິ່ງຍາກ. ແລ້ວເຮົາກໍເບິ່ງຫຼາຍອົງປະກອບ ຄືວ່າຫັ້ນແຫຼະ. ຄັນເຮົາເບິ່ງໂຕນີ້ບໍ່ໄດ້ ເຮົາກໍເບິ່ງພວກອັນນີ້ແຫຼະ ນີ້ນະ ນີ້ ເຫັນບໍ່? ເບິ່ງພວກອັນນີ້ ທີ່ວ່າເມັດອາດເມັດຫຍັງມັນຄົບບໍ່ຊີ້ນະ. ນີ້ເຮົາກໍຕ້ອງເບິ່ງເມັດ ເຮົາຕ້ອງໄລ່ເບິ່ງເມັດອາດມັນ. ຄັນເມັດອາດມັນຫາຍເບິດແລ້ວ ສະແດງວ່າຕຳມາລະ. ເພາະວ່າທຸກໆໝ່ອງຂອງລົດນີ້ມັນຈະມີເມັດອາດ ເມັດອາດເບິດ ວ່າງ່າຍໆຊະ. ນີ້ນຳພວກຄານພວກຫຍັງນີ້ ອັນນີ້ຫັ້ນແກະອອກໄປໄດ້ນີ້ ເຫັນເບິດແລ້ວນີ້ ວ່າເມັດອາດມັນຫາຍເບິດ ພວກນີ້ຫັ້ນ. ງ່າຍໆຊະ ປະມານນີ້ເນາະ. ດຽວຊິບອກ ຄືເຮົາເບິ່ງຝາກະໂປງເນາະ ເຮົາຢິກເບິ່ງເນາະ ຝາກະໂປງນີ້ຢິກເບິ່ງ. ອັນນີ້ມັນຫາຍໄປແລ້ວ ມັນຢິກບໍ່ໄດ້ລະນີ້. ແລ້ວເຮົາກໍເບິ່ງອັນນີ້ ເບິ່ງໃສ່ຂ້າງນັ້ນວ່າມັນເປັນຈັ່ງໃດເນາະ. ແລ້ວກໍເບິ່ງຄານບາດນີ້ ເບິ່ງຄານນີ້ມາ ແລ້ວກໍເບິ່ງຄັນຊີ ຄັນຊີມັນດາມມາບໍ່ ມັນຄົດບໍ່ ມັນເດີມບໍ່ຊີ້ນະ. ຕ້ອງເບິ່ງຄັນຊີ. ນີ້ຄັນຊີມັນກໍຍັງດີຄັນນີ້ ວ່າງ່າຍໆຊະ ແມ່ນບໍ່ ແຈັກກີ້ ອ້າຍວ່າ ຄັນຊີນີ້ຍັງດີເນາະ. ນີ້ຄັນຊີຍັງດີ ມີແຕ່ຕຳທາງເທິງມາ ຄັນຊີມັນຍັງບໍ່ຄົດ ຄັນນີ້ນີ້ນະ. ຈັບໄວ້ເດີ ກະແຈເດີ. ຫຼັງຈາກເຮົາເບິ່ງມັນຍັງເດີມແລ້ວເນາະ ເຮົາກໍໄປຕິດຈັກເບິ່ງ. ມານີ້ ມານີ້ ບາດນີ້ ງັບລົງກໍໄດ້. ງັບລົງມາພີ້ເລີຍ ບາດນີ້ ງັບລົງມາພີ້ເລີຍ. ໄປລົງປຶບເນາະ ເຮົາກໍມາຂຶ້ນລົດ. ຄືເຮົາກໍລອງບລັອກໄຟຟ້າບໍ່ ຄັນມັນມີບລັອກໄຟຟ້າ ເຮົາກໍລອງເບິ່ງ. ເຮົາກໍມາບິດກະແຈ ບິດກະແຈນີ້ ໄຟຫຼັກໆຂອງມັນນີ້ນະ ໄຟທີ່ວ່າມັນສຳຄັນນີ້ນະ ມາໃກ້ໆ ມາໃກ້ໆ ໄຟທີ່ວ່າມັນສຳຄັນນີ້ນະ ມັນຈະມີໄຟຈັກ ໄຟນ້ຳມັນເຄື່ອງ. ດຽວຕົວບໍນັ້ນມາກໍໄດ້ ໃຫ້ເຂົາເຈົ້າມາ ຕົວທ້າຍຂ້າງນອກເອົາ. ມັນຈະມີໄຟຈັກ ໄຟນ້ຳມັນເຄື່ອງ ແລ້ວກໍໄຟ ABS ໄຟຫຍັງທີ່ວ່າມັນສຳຄັນ. ລົດນີ້ສຳຄັນແທ້ໆ ແລ້ວແມ່ນເຮົາເບິ່ງໄຟຈັກກັບໄຟເຄື່ອງນີ້ແຫຼະ ກັບໄຟນ້ຳມັນເຄື່ອງນີ້. ເຮົາກໍສະຕາດເບິ່ງປຶບ ໃສ່ເກຍວ່າງ ເຮົາກໍສະຕາດເບິ່ງວ່າໄຟທັງອັນມັນຫາຍເບິດບໍ່ ຫຼືວ່າມັນໂຊຂຶ້ນບໍ່ນະ. ບາງເທື່ອເຂົາຕິດເຮົາກໍບໍ່ຮູ້ເນາະ. ຄືເຮົາຕ້ອງເປີດເບິ່ງວ່າມັນເຫັນໄຟຂຶ້ນມາຈັ່ງຊີ້ ເວລາເຮົາຕິດປຶບແລ້ວມັນຫາຍລົງບໍ່ນະ. ຄັນມັນໂຊສະແດງວ່າມີບັນຫາເນາະ ແຕ່ຄັນມັນຫາຍລົງສະແດງວ່າບໍ່ມີບັນຫາ. ແລ້ວເຮົາກໍກວດເບິ່ງວ່າລົດນີ້ມັນມີສະຫຼຸບບໍ່. ຄັນມັນມີສະຫຼຸບເຮົາກໍຕ້ອງເປີດເບິ່ງ ບາງທີສະຫຼຸບມັນຄ້າງ ສະຫຼຸບມັນເພງ ແລ້ວເຂົາປິດເລີຍ. ແລ້ວກໍເຮົາກໍເບິ່ງ ເປີດເບິ່ງແອເນາະ ເປີດເບິ່ງກະຈັງວ່າມັນລົມແຮງບໍ່ ແອເຢັນບໍ່ ເປີດ AC ເບິ່ງ ງ່າຍໆນະ ເປີດ AC ເບິ່ງ. ແລ້ວເຮົາກໍເບິ່ງສະພາບພາຍໃນພ້ອມວ່າເບາະແມ່ນຫຍັງມັນຂາດບໍ່ ພື້ນມັນຂີ້ລ້າຍບໍ່ ເພດານມັນເປື້ອນແຮງບໍ່ ເຮົາຕ້ອງໄດ້ມາເຮັດບໍ່ ເພດານມັນເປື້ອນແຮງບໍ່ຊີ້ເນາະ. ເຮົາກໍຕ້ອງເບິ່ງພາຍໃນນຳ ເຮົາກໍຕ້ອງເບິ່ງພາຍໃນວ່າ ໂອ້ ຄັນນີ້ເພດານມັນເປື້ອນເດີ. ສົມມຸດວ່າອ້າຍໃຫ້ໄປເບິ່ງລົດ ໂອ້ຍ ບອບ ເພດານລົດຄັນນີ້ຕ້ອງໄດ້ເຮັດໃໝ່ ໂຕຕ້ອງໄຈ້ແຍກອອກວ່າໄດ້ເຮັດບໍ່ ຫຼືບໍ່ໄດ້ເຮັດ ຫຼືວ່າເຊັດເອົາຊື່ໆ ຫຼືວ່າແນວໃດ. ເບາະມັນຂາດ ແຕ່ເບາະຄົນນັ່ງ ໂຕກໍຕ້ອງແກະ ເຂົ້າໃຈບໍ່? ເບາະຂາດເດີ ຕ້ອງໄດ້ເຮັດເບາະຕົວນີ້ ຫຼືວ່າພື້ນມັນເປື້ອນຫຼາຍ ເຊັດແຕ່ພື້ນ ກະນັ້ນງາມເບິດແລ້ວບໍນະ. ເຮົາຂາຍເບິ່ງແລ້ວເຮົາກໍຕ້ອງເອົາເບິ່ງອັນນີ້ນຳ ວ່າເຮົາກໍຕ້ອງເບິ່ງເບາະ ແຕ່ລະເບາະນີ້ເຮົາຕ້ອງໄດ້ເບິ່ງທົ່ວ ເບິ່ງເບາະແຕ່ລະເບາະ ເຮົາເບິ່ງອັນນີ້ ເຫັນບໍ່ນີ້ ແຕ່ວ່ານີ້ນີ້ຂີ້ຮ້າຍລະ ເຮົາຕ້ອງເບິ່ງວ່າໄງ ອົງປະກອບລວມວ່າລົດຄັນນີ້ນີ້ມັນເດີມມັນງາມບໍ່ ເດີມແລ້ວຍັງບໍ່ພໍ ມັນງາມບໍ່ ເຮົາຕ້ອງເບິ່ງເຖິງຂັ້ນນີ້ພຸ້ນໃດ໋. ເວລາເຮົາຊິສົ່ງລົດໃຫ້ເຂົານະ ເຮົາຕ້ອງເບິ່ງເຖິງຂັ້ນນີ້ ນີ້ ຄືແບບນີ້ນີ້ຂີ້ຮ້າຍແລ້ວນີ້ ເຮັດ ພື້ນນີ້ງາມຢູ່ນີ້ ພື້ນບໍ່ເຮັດກໍໄດ້ ເພດານນີ້ມັນຕ້ອງໄດ້ເຮັດ ເພດານນີ້ເຫັນບໍ່ ເບາະນີ້ກໍໄດ້ແລ້ວ ເບາະນີ້ ເຮົາຕ້ອງເບິ່ງເຖິງຂັ້ນນີ້ ແລ້ວກໍເບິ່ງຂ້າງຫຼັງພ້ອມ ໄປເບິ່ງຂ້າງຫຼັງພ້ອມ ເອົ້າ ຂັບຂ້າງຫຼັງບໍ່ໄປກໍໄດ້ ເບິ່ງຂ້າງຫຼັງແລ້ວນະ ເຮົາກໍມາລອງຂັບເບິ່ງບາດນີ້. ທຳອິດນີ້ນະ ເຮົາຕິດຈັກປຶ້ມແລ້ວເຮົາລອງຂັບເບິ່ງປຶບ ບາງຄົນຕິດຈັກປຶ້ມແລ້ວໄປຫັນຝາຈັກມັນເລີຍ ເພື່ອເບິ່ງວ່າອັນນ່າ ເພື່ອເບິ່ງວ່າມັນອັນນ່າ ຈັກດີບໍ່ ບໍ່ດີ ອອກຫຼາຍບໍ່ ບໍ່ອອກ. ເວລາເຮົາຫາກະຕິດຈັກນີ້ນະ ເຮົາໄປຂາຍເບິ່ງນີ້ມັນບໍ່ອອກໃດ໋. ເຮົາຕ້ອງຂີ່ໃຫ້ມັນຮ້ອນໆກ່ອນ ໃຫ້ເຂັມຄວາມຮ້ອນມັນຢູ່ລະຫວ່າງກາງກ່ອນ ເຂົ້າໃຈບໍ່? ເວົ້າງ່າຍໆ ຄືເຮົາເບິ່ງ ຄືອ້າຍພາເບິ່ງນີ້ນະ ເບິດແລ້ວເນາະ ເຮົາເບິ່ງລະອຽດເບິດແລ້ວເນາະ ເຮົາຮູ້ແລ້ວມັນເປັນຈັ່ງໃດຈັ່ງໃດນີ້ນະ ເຮົາໄປລອງຂີ່ເບິ່ງກ່ອນ ຈັກນີ້ເຮົາບໍ່ຟ້າວເບິ່ງ ເຮົາລອງຂີ່ເບິ່ງ ຂີ່ເບິ່ງ ເຮົາກໍຕົກອົງຕົກຫຍັງເບິ່ງ ເຊັກເບິ່ງຊ່ວງລ່າງມັນເນາະ ເຊັກເບິ່ງຊ່ວງລ່າງມັນວ່າຊ່ວງລ່າງມັນດີບໍ່ ຄັນມັນມີໂຟວິນ ເຮົາກໍລອງໂຟວິນ ຄັນວ່າເຮົາເຊັກເບິ່ງຊ່ວງລ່າງນີ້ ເຮົາຕ້ອງໄປລອງໝ່ອງທາງຂຸມ ເຮົາໄປລອງໝ່ອງທາງຂຸມ ຄັນວ່າເຮົາລອງທາງວຽງນີ້ບໍ່ຮູ້ ເຮົາລອງທາງຂຸມນີ້ ເຮົາຈະຮູ້ໂລດວ່າມັນດຳແນວໃດ ແນວໃດ ແນວໃດ ແຕ່ບາງຄັນນີ້ວ່າມັນຊ່ວງລ່າງມັນເພໜັກໆ ເຮົາລອງທາງຊື່ນີ້ນະ ບາງທີກໍຮູ້ແລ້ວ ເຮົາໄປລອງ ຄັນວ່າມີໂຟວິນ ເຮົາກໍລອງໂຟເບິ່ງວ່າມັນເປົ່າໄດ້ບໍ່ ກົດໄດ້ປົກກະຕິບໍ່. ບາດນີ້ເນາະ ລອງແລ້ວ ພໍເຮົາມາຈອດປຶບ ບາດນີ້ເຮົາກໍມາໄຂເບິ່ງຈັກເລີຍ ໄຂເບິ່ງຈັກເລີຍ ນີ້ ຫຼັງຈາກເຂັມຄວາມຮ້ອນມັນຢູ່ລະຫວ່າງກາງແລ້ວເນາະ ສະແດງວ່າລົດນີ້ອຸນຫະພູມມັນຄົງທີ່ແລ້ວ ອຸນຫະພູມມັນຄົງທີ່ແລ້ວ ເຮົາກໍມາດຶງເບິ່ງອັນນີ້ກ່ອນ ດຶງເບິ່ງອັນນີ້ກ່ອນ ເຮົາມີຄວັນບໍ່ ມີຄວັນ ສະແດງວ່າຈັກມັນຢາກດີແລ້ວ ແຕ່ວ່າຄວັນເລັກໆນ້ອຍໆກໍບໍ່ເປັນຫຍັງ ແຕ່ອາຍທີ່ວ່າມັນອອກຫຼາຍໆນະ ອອກເປັນຄວັນຂາວໆ ເຮົາກໍມາໄຂເບິ່ງອັນນີ້ ໄຂເນາະ ແຕ່ເຮົາມີອາຍໜ້ອຍໜຶ່ງ ອາຍສ່ຳນີ້ນີ້ກໍຍັງວ່າພໍຮັບໄດ້ຢູ່ ແຕ່ວ່າມັນຈະມີດັບຈັກ ແລ້ວເຮົາກໍຟັງສຽງຈັກມັນນະແມ່ນບໍ່? ຄັນສຽງມັນຄົງທີ່ກັນ ຕຶດໆໆໆ ສະແດງວ່າຈັກມັນຍັງໂອເຄຢູ່ ຍັງງຽບຢູ່ ແຕ່ຖ້າມັນດັງແບບຫຼອນໆ ມາແບບແຕັກໆໆໆ ສະແດງວ່າດັງວາວ ຫຼືວ່າດັງກ້ານ ດັງຫຍັງແລ້ວ. ຖ້າວ່າຈັກມັນດັງສະເໝີກັນຈັ່ງຊີ້ເນາະ ຕຶກໆໆໆ ສະແດງວ່າຈັກນີ້ຍັງໂອເຄຢູ່ ຍັງພໍໃຊ້ໄດ້ຢູ່ ແຕ່ບໍ່ເຖິງຂັ້ນວ່າ 100 ເພາະວ່າທຽບໃສ່ເປີເຊັນນີ້ກໍຊິປະມານ 50 60 70 ເປີເຊັນ. ເວລາເຮົາເບິ່ງຕົວນີ້ ມັນຈະມີຫຼາຍລຸ້ນບໍ່ຄືກັນອີກໃດ໋ ເວລາເຮົາເບິ່ງລົດນີ້ນະ ຄືບາງລຸ້ນນີ້ ອາຍມັນຈະອອກແນ່ນອນຢູ່ແລ້ວ ເຫັນບໍ່? ລົດຟອດ ເວລາເຮົາຂາຍ ເຫັນບໍ່? ເວລາເຮົາໄຂເບິ່ງນີ້ ລີ້ນນ້ຳມັນເຄື່ອງມັນຈະຟົ້ງຢູ່ແລ້ວ ມັນຈະຟົ້ງແຮງ ເຫັນບໍ່? ບາງຄົນເຂົາບໍ່ເຂົ້າໃຈ ບາງຄົນເຂົາບໍ່ເຂົ້າໃຈວ່າລົດຟອດ ເຮົາໄຂອັນນັ້ນເບິ່ງແລ້ວ ລີ້ນອັນນັ້ນມັນຟົ້ງແຮງ ແລ້ວສະແດງວ່າລົດຈັກບໍ່ດີ. ບາງຄົນຈະບໍ່ເຂົ້າໃຈ ແຕ່ທີ່ຈິງແລ້ວມັນຕ້ອງເປັນ ລົດຟອດຫັ້ນນະ ໂຕຈັກ 2.2 ຕ້ອງເປັນ ຈັກ 3.2 ແລ້ວບໍ່ເປັນເດ້ ລົດຟອດນະ ຈັກ ເປັນແຕ່ຈັກ 2.2 ທີ່ວ່າເຮົາໄຂເບິ່ງແລ້ວ ນ້ຳມັນມັນຟົ້ງຫັ້ນນະ ມັນກໍອອກອາຍຢູ່ໜ້ອຍໜຶ່ງເນາະ ແຕ່ວ່າສ່ວນຫຼາຍນ້ຳມັນມັນຈະຟົ້ງແຮງກວ່າ ລົດບາງຄັນກໍເປັນ ພວກໂຕໂຍຕ້າຈະບໍ່ຄ່ອຍເປັນເລີຍ. ຄັນພວກໂຕໂຍຕ້ານີ້ເປັນນີ້ມີແຕ່ລົດຣີໂວໂຕປີ 2023 ໂຕຈັກ 2.4 ຫັ້ນ ເວລາເຮົາໄຂເບິ່ງນີ້ນະ ມັນຈະມັກມີອາຍອອກມາຄ້າຍໆຈັກຫຼວມ ທີ່ຈິງລົດຈັກບໍ່ໄດ້ຫຼວມ ລົດແລ່ນແຕ່ 2-3 ໝື່ນ. ໂລ ເຂົາຊື້ຫາກໍຊື້ອອກສູນມາລະ ແຕ່ເວລາເຮົາຂາຍປຶບ ຈັກມັນຈະມີອາຍ ຄ້າຍໆ ຈັກມັນບໍ່ຢາກດີ ທີ່ຈິງຈັກມັນກໍດີປົກກະຕິນະ ມັນຕ້ອງເປັນນຳບາງລຸ້ນ ແຕ່ວ່າທີ່ວ່າເຮົາໄຂຝານີ້ເບິ່ງແທ້ໆ ເຮົາຢາກຮູ້ວ່າຈັກຫຼວມຫຍັງແທ້ ເຮົາເບິ່ງຄວັນມັນສີຂາວບໍ່ນະ ຄັນຄວັນສີຂາວນີ້ສະແດງວ່າລົດນີ້ຈັກຫຼວມແລ້ວ ເວລາເຮົາເລັ່ງອອກມັນເປັນຄວັນຂາວ ວ່າງ່າຍໆຊະ ຄວັນດຳນີ້ຈະບໍ່ຄ່ອຍເປັນຫຍັງປານໃດ ແຕ່ຄັນຄວັນຂາວນີ້ລະແມ່ນຈັກຫຼວມແນ່ນອນລະ ເຈົ້າບໍ່ ຈັກຫຼວມນີ້ແມ່ນຄວັນຂາວແນ່ນອນລະ ມີແຕ່ປະມານນີ້ ເລື່ອງຈັກເລື່ອງຫຍັງ ເວົ້າມາປານນີ້ຫຼາຍຄົນກໍໜ້າຈະຮູ້ລະອຽດແນ່ແລ້ວ ວ່າຊັ້ນໄປ ແມ່ນບໍ່? ລະອຽດແນ່ແລ້ວ ອັນນີ້ເຮົາກໍເບິ່ງເນາະ ເວລາໄປຊື້ ສົມມຸດວ່າອ້າຍນີ້ນະ ຊາຍ ໃຫ້ພວກໂຕໄປເບິ່ງລົດ ພວກໂຕກໍຕ້ອງເບິ່ງວ່າ ເອີ ລົດນີ້ມັນໄດ້ເກັບໝ່ອງໃດແນ່ ຕາມັນແຕກບໍ່ ເຮົາກໍຕ້ອງແຈ້ງ ກັບອັນນີ້ບໍ່ນີ້ ໃຫ້ມັນເປັນຮູໝ່ອງນີ້ເດີ ຕ້ອງໄດ້ມາເຮັດນີ້ ເຮົາກໍຕ້ອງແຈ້ງ ເຮົາຕ້ອງເບິ່ງສີສັນ ເບິ່ງຫຍັງວ່າມັນງາມບໍ່ ແລ້ວກໍເຮົາກໍຕໍ່ລອງລາຄານຳເຂົາ ປະມານນີ້ ຫຼັກໆກໍມີແຕ່ປະມານນີ້ເດ້ ເບິ່ງລົດນະ ຄັນເບິ່ງໄດ້ຊ່ຳນີ້ແຫຼະ ຖືວ່າເກັ່ງລະ ວ່າຊັ້ນເຖາະໄປ ຊື້ຂາຍລົດໄດ້ລະ ແຕ່ຄັນເບິ່ງຄືພວກໂຕເບິ່ງຫັ້ນ ເບິ່ງຜ່ານໆໄປຫັ້ນບໍ່ໄດ້ ຊື້ລົດມັນມີຫຼາຍອົງປະກອບກວ່ານັ້ນ ຊື້ລົດນີ້ນະ ຄືບາງເທື່ອນີ້ເຫັນອ້າຍໄປເບິ່ງລົດນີ້ ອ້າຍເບິ່ງຜ່ານໆໄປຊີ້ເນາະ ອ້າຍເຮັດໄດ້ຍ້ອນຫຍັງ? ຍ້ອນວ່າປະສົບການ ຍ້ອນວ່າເຮົາຈັ່ງໃດມັນກໍງາມຢູ່ແລ້ວລົດນີ້ ແມ່ນບໍ່? ເຮົາກໍຕ້ອງມີວ່າບາງຄັນງາມ ບາງຄັນບໍ່ງາມ ບາງທີເຮົາກໍເບິ່ງລະອຽດໄປເລີຍ ບາງທີເຮົາກໍເບິ່ງບໍ່ລະອຽດ ແຕ່ສ່ວນຫຼາຍຄັນທີ່ວ່າເບິ່ງລະອຽດໄປເລີຍ ຈະແມ່ນຄັນທີ່ອັນນ່າ ລົດງາມແດ່ບໍ່ງາມແດ່ນະ ເຮົາກໍຕ້ອງຊັ່ງຊາເບິ່ງ ຄັນວ່າລົດມັນມືດຽວອອກສູນຊີ້ ເຮົາກໍເບິ່ງບໍ່ລະອຽດປານໃດກໍໄດ້ ສຳລັບອ້າຍເດ້ ແຕ່ວ່າແຕ່ລະຄົນຢູ່ໃນນີ້ກໍຕ້ອງເບິ່ງລະອຽດ ວ່າງ່າຍໆ ເຮົາບໍ່ທັນເກັ່ງ ເຮົາຕ້ອງເບິ່ງໃຫ້ມັນແນ່ນອນ ໃຫ້ມັນໄດ້ໃຈເຮົາເລີຍ ເຂົ້າໃຈບໍ່? ໃຫ້ມັນແນ່ນອນໄປເລີຍ 100% ຕາມວິຊາທີ່ເຮົາຮຽນມາ ປະຕູທຸກບານຂາຍເບິ່ງ ດຶງເບິ່ງລົດ ເບິ່ງລົດ ບໍ່ວ່າຊິລົດຊື້ອອກສູນມືດຽວບໍ ຊື້ອອກສູນແນວໃດກໍແລ້ວແຕ່ ເຮົາບໍ່ຕ້ອງໄວ້ໃຈ ເພາະວ່າປະສົບການເຮົາຍັງບໍ່ມີ ເຮົາຍັງເບິ່ງລົດບໍ່ທັນໄດ້ເກັ່ງ ເບິ່ງລົດບໍ່ທັນໄດ້ຂາດ ແລ້ວເຮົາຕ້ອງເບິ່ງໄປຕາມວິຊາທີ່ເພິ່ນບອກມາກ່ອນ. ສົມມຸດວ່າມີ 1 ຮອດ 10 ຊີ້ ເຮົາກໍຕ້ອງເບິ່ງແຕ່ 1 ນີ້ໄລ່ໄປຮອດ 10 ໃຫ້ມັນຈົບ ແລ້ວເຮົາກໍຈັ່ງຕັດສິນໃຈຊື້. ບໍ່ແມ່ນວ່າຊິຄືອ້າຍ ສົມມຸດວ່າອ້າຍເກັ່ງແລ້ວເນາະ ເບິ່ງບາງທີນີ້ເຮົາກໍເອົາປະສົບການເຂົ້າຊ່ວຍແດ່ ເພື່ອເວລາມັນຈຳກັດຫຍັງຫັ້ນນະ ເຮົາກໍບໍ່ຈຳເປັນເບິ່ງລະອຽດກໍໄດ້ ສຳລັບອ້າຍນະ ອັນນີ້ນະ ຕັດສິນໃຈໄດ້ໄວກ່ອນພວກໂຕທີ່ວ່າຫາກໍເລີ່ມຮຽນເຮັດ ວ່າງ່າຍຊະ. ເອົາ ກໍຊິມີແຕ່ປະມານນີ້ ກໍໃຫ້ອັນນ່າຫຍັງເກາະ ອັນນ່າ ລູກສິດທັງສີ່ຄົນ ໃຫ້ຕັ້ງໃຈ ເອົາມາລວມໂຕກັນສີ່ຄົນມື້ໜຶ່ງ ເວລາສຳພາດທັງສີ່ຄົນກ່ອນບັດນີ້ ກົດກ່ອນ.